ມື້ນີ້ພວກເຮົາໄດ້ຈັດຕັ້ງການປະຊຸມຢ່າງກວ້າງຂວາງຂຶ້ນທີ່ຫໍປະຊຸມແຫ່ງຊາດ ເພື່ອເຕົ້າໂຮມບັນດາສະຫາຍການນຳ ແລະ ພະນັກງານຂັ້ນສູງຂອງບັນດາອົງການຈັດຕັ້ງຂັ້ນສູນກາງ ແລະ ນະຄອນຫຼວງວຽງຈັນ ເພື່ອຮັບຟັງການເຜີຍແຜ່ທິດທາງ ແລະ ແນວທາງການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງພັກຄັ້ງທີ 12. ໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ພາກສ່ວນທີ່ກ່ຽວຂ້ອງໃນການດຳເນີນການເຜີຍແຜ່ໃນຄັ້ງນີ້. ຂ້າພະເຈົ້າຂໍເນັ້ນໜັກຕື່ມໃນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ເພື່ອຮັບປະກັນໃຫ້ແຕ່ລະແນວທາງໄດ້ອອກສູ່ການປະຕິບັດຢ່າງເປັນລະບົບ, ຫັນສະພາບການໄດ້. ອັນທີສອງ, ຕ້ອງຮີບຮ້ອນປັບປຸງລະບຽບວິໄນ ແລະ ວິທີການຈັດຕັ້ງປະຕິບັດແບບໃໝ່ ດັ່ງນີ້. ທຸກແຜນການແຜນງານຕ້ອງອອກແບບໃຫ້ເປັນໂຄງການທີ່ມີເປົ້າໝາຍຈະແຈ້ງ. ການພັດທະນາໃດໆກໍຕ້ອງຖືເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍ. ດັ່ງນັ້ນ, ການພັດທະນາໃດກໍຕ້ອງຄຳນຶງເຖິງຄວາມເພິ່ງພໍໃຈຂອງປະຊາຊົນເປັນໄມ້ລາວັດແທກ. ດັ່ງນັ້ນ, ການປະຕິບັດມະຕິຕ້ອງຕອບຄຳຖາມໃຫ້ໄດ້ວ່າ ຈະນຳເອົາຜົນປະໂຫຍດຕົວຈິງຫຍັງແດ່ມາໃຫ້ປະຊາຊົນ, ມາໃຫ້ປະເທດຊາດ. ອັນທີສີ່, ພັດທະນາຄົນ, ໂດຍສະເພາະຖັນແຖວພະນັກງານ ໃຫ້ມີຄວາມສາມາດຈັດຕັ້ງປະຕິບັດມະຕິ, ປະຕິບັດແນວທາງນະໂຍບາຍແຜນພັດທະນາເສດຖະກິດສັງຄົມຂອງປະເທດໃຫ້ໄດ້ນັບມື້ນັບຫຼາຍ, ນັບມື້ນັບເຂັ້ມແຂງ, ມີຄຸນນະພາບທາງການເມືອງ, ຄຸນສົມບັດສິນທຳ ແລະ ຫັນໄປເປັນມືອາຊີບໃຫ້ຫຼາຍ. ອັນທີຫ້າ, ຍ້ອນວ່າພັກນຳພາດ້ວຍແນວທາງ, ດ້ວຍແຜນນະໂຍບາຍ, ດ້ວຍຄວາມສາມາດໃນການຈັດຕັ້ງປະຕິບັດໃຫ້ຖືກທິດ. ດັ່ງນັ້ນ, ພັກຕ້ອງຕັດສິນໃຈປັບປຸງປ່ຽນແປງໃໝ່ ວິທີການແບບແຜນການນຳພາ ເພື່ອຍົກປະສິດທິພາບຂອງການບໍລິຫານປະເທດ. ພັກນຳພາຕ້ອງຄຳນຶງເຖິງຄວາມເປັນແບບຢ່າງ ແລະ ດ້ວຍບົດບາດອິດທິພົນທາງການເມືອງ ໂດຍຜ່ານວຽກງານຕິດຕາມກວດກາ. ພັກນຳພາລັດ ຜ່ານອົງການແນວລາວສ້າງຊາດ, ຜ່ານອົງການຈັດຕັ້ງການເມືອງ, ອົງການຈັດຕັ້ງມະຫາຊົນ. ພວກເຮົາຕ້ອງສ້າງລັດເຮົາໃຫ້ເປັນລັດແຫ່ງກົດໝາຍ. ກົດໝາຍແມ່ນກົດໝາຍແນໃສ່ກ້າວຂຶ້ນສັງຄົມນິຍົມ ທີ່ນັບມື້ນັບເຂັ້ມແຂງທັນສະໄໝ. ສ້າງໃຫ້ລະບົບບໍລິຫານມີປະສິດທິພາບ, ມີລະບຽບວິໄນ, ໂປ່ງໃສ, ຮັບໃຊ້ປະຊາຊົນຢ່າງແທ້ຈິງ.